ສະບາຍດີ. ສະບາຍດີ. ໂດຍ ສະບາຍດີສາວໂສດເນາະທຸກຄົນ. ຄືທາງສາວພຽງເອງກໍມີໂອກາດເຂົ້າມາຫານ້ອງເປັນຄັ້ງທີສອງເນາະ ຫຼັງຈາກທີ່ສຳພາດໄປ ເປັນແນວໃດ ອັບເດດສູ່ FC ຟັງແດ່. ກໍປົກກະຕິ ຄົນບໍ່ຄ່ອຍເຂົ້າມາຫຼາຍປານໃດ. ຕອນນີ້ນີ້ນ້ອງຫຼ້າຍັງໂສດບໍ່? ຍັງໂສດ. ຍັງບໍ່ທັນປິດໃຈເທື່ອເນາະ ແຕ່ວ່າບໍ່ຄ່ອຍມີແບບວ່າຄົນເຂົ້າມາລົມຫຼາຍບໍ່ ຫຼືວ່າ? ແມ່ນ. ຮອດບໍ່ ສອງສາມຄົນ? ຮອດ. ອໍ ຄົນທີ່ເຂົ້າມາຄຸຍແຕ່ລະຄົນນີ້ເປັນຜູ້ບ່າວທາງໃດ? ທາງໄທ. ຜູ້ບ່າວແຖວບ້ານນີ້ມີບໍ່? ບໍ່ມີ. ແລ້ວກໍຜູ້ບ່າວລາວ ແບບຢູ່ຕ່າງປະເທດແບບຊີ້ມີບໍ່ ນ້ອງຫຼ້າເຂົ້າມາ? ບໍ່ມີເລີຍ. ສ່ວນຫຼາຍມີແຕ່ໜຸ່ມໄທເນາະ. ໂດຍ. ອໍ ເປັນແນວໃດ ຄຸຍກັບໜຸ່ມໄທຄັ້ງແລກ ນິໄສດີບໍ່? ດີ ນິໄສດີ. ເປັນແບບຜູ້ໃຫຍ່ບໍ່ ຫຼືວ່າລຸ້ນດຽວກັບນ້ອງ? ເປັນຜູ້ໃຫຍ່. ຄຸຍກັບແບບວ່າໜຸ່ມລຸ້ນໃຫຍ່ຄັ້ງແລກ ຄວາມຮູ້ສຶກເປັນແນວໃດ ເລົ່າສູ່ FC ຟັງແດ່. ຄວາມຮູ້ສຶກແບບຕື່ນເຕັ້ນ. ຕື່ນເຕັ້ນ ແລ້ວກໍຮູ້ສຶກດີຢູ່ໃນໃຈ. ແບບເຮັດໂຕບໍ່ຄ່ອຍຖືກແມ່ນບໍ່? ໂດຍ. ບໍ່ເຄີຍຄຸຍກັບແບບລຸ້ນໃຫຍ່ ແບບວ່າລຸ້ນອ້າຍ ຫຼືວ່າກວ່າອ້າຍເນາະ ກໍເລີຍຊິແບບວ່າເກງໆບໍ່ນ້ອງຫຼ້າ ຫຼືວ່າເວລາຄຸຍກັບເພິ່ນຫຼັງໄມກໍແບບເປັນໂຕຂອງເຮົາເອງເລີຍບໍ່? ໂດຍ. ຕົວຈິງນ້ອງເນາະ ແບບວ່າຫຼັງໄມກັບຢູ່ໃນກ້ອງນີ້ຄືກັນບໍ່? ແບບເວົ້າໜ້ອຍແບບນີ້ບໍ່ ຫຼືວ່າເວົ້າຫຼາຍຢູ່? ເວົ້າຫຼາຍຢູ່. ຄັນຢູ່ກ້ອງກໍຊິອາຍແດ່ບໍ່? ໂດຍ. ໂດຍ. ປັດຈຸບັນນີ້ນ້ອງຫຼ້າເຮັດວຽກຫຍັງຕອນນີ້? ເຮັດວຽກຂາຍອາຫານ. ຂາຍຫຍັງເກາະ? ຂາຍອາຫານ. ອາຫານ ເປັນແບບວ່າເຮັດກິນແລ້ວເອົາໄປຂາຍບໍ່? ອໍ ເຮັດແນວຢູ່ແນວກິນແຫຼະ ເອົາໄປຂາຍແບບໄປເລາະຂາຍບໍ່ນ້ອງຫຼ້າ ຫຼືວ່າໄປຂາຍແບບໃດ? ເອົາໄປເລາະຂາຍ. ຂັບລົດໄປເອງເລີຍ? ໂດຍ. ໄດ້ຂາຍຢູ່ບໍ່? ໄດ້ຢູ່. ສ່ວນຫຼາຍນີ້ແບບລູກຄ້າປະຈຳບໍ່ ທີ່ວ່າເຮົາເອົາໄປເລາະສົ່ງເລາະຂາຍ? ແມ່ນ. ມື້ໜຶ່ງໄດ້ກຳໄລປະມານຈັກແສນ? ປະມານ 3-4 ແສນນີ້ແຫຼະ. ລວມແບບ ບໍ່ໄດ້ລວມອັນທຶນບໍ່? 2-3 ແສນ. ໂດຍ. ກໍໂອເຄຢູ່ເດ້ຊັ້ນເນາະ ກໍຖືວ່າເກັ່ງເດ້ນີ້. ມື້ນີ້ກໍຊິໄປອີກບໍ່? ບໍ່ໄດ້ໄປ. ອາທິດໜຶ່ງນ້ອງຫຼ້າໄປຂາຍປະມານຈັກມື້? ປະມານສອງສາມມື້. ທີ່ເຫຼືອກໍພັກຜ່ອນບໍ່? ໂດຍ. ເວລາໄປຂາຍນີ້ຍາກບໍ່? ມີບໍ່ລູກຄ້າທີ່ວ່າເອົາໃຈຍາກ ແບບຊິຊື້ກໍບໍ່ຊື້ ອີ່ຫຍັງປະມານນີ້? ມີຢູ່. ນ້ອງຫຼ້າເຮັດແນວໃດ ບັດຮັບມືແນວໃດ? ກະຢ່າບໍ່? ໂດຍ. ແບບປ່ອຍຜ່ານເລີຍ ບໍ່ໄດ້ຂາຍໃຫ້ອີກ? ໂດຍ. ບໍ່ໄດ້ມີແບບວ່າຮ້າຍອີ່ຫຍັງບໍ່? ຊື້ກໍຊື້ ບໍ່ຊື້ກໍບໍ່ເປັນຫຍັງບໍ່? ໂດຍ. ອໍ ດີໆໆເນາະ ແມ່ຄ້າກໍຕ້ອງໃຈກວ້າງ ໃຈກວ້າງໄວ້ກ່ອນ. ໂດຍ ຄັນວ່າ FC ໃໝ່ຂອງເອື້ອຍເນາະ ທີ່ວ່າເພິ່ນເຫັນຄລິບເນາະ ເພິ່ນຢາກເຂົ້າມາຄຸຍປະມານນີ້ນະ ຊ່ອງທາງຕິດຕໍ່ຍັງຄືເກົ່າບໍ່? ໂດຍ ຄືເກົ່າ. ຕອນນີ້ນີ້ນ້ອງຫຼ້າມີລາຍແລ້ວ? ມີແລ້ວ. ເພາະວ່າເມື່ອກ່ອນທີ່ວ່າມາສຳພາດ ຄືວ່າຍັງບໍ່ມີບໍ່ ຫຼືວ່າມີຢູ່? ມີແລ້ວ. ອໍ ແຕ່ວ່າອາດຈະວ່າເອື້ອຍບໍ່ໄດ້ເອົາໄວ້ເອງ ກໍອາດຈະແມ່ນເນາະ. ເພາະວ່ານ້ອງເພິ່ນວ່າມີແລ້ວ. ເປັນແນວໃດໜຸ່ມທີ່ວ່າຄຸຍໆກ່ອນໜ້ານີ້ເດຊະ ເພິ່ນຍັງຢູ່ບໍ່? ຍັງຢູ່. ຫຼັກໆນີ້ເຈົ້າມັກຜູ້ຊາຍນິໄສແບບໃດ? ນິໄສດີ ແບບສູບຢາກິນເຫຼົ້າ. ໄປຫຼິ້ນໄປທ່ຽວໄດ້ບໍ່ຊະ? ໄດ້ຢູ່. ແບບຜູ້ບ່າວນີ້ນະ ໃຫ້ໄປຫຼິ້ນໄປທ່ຽວໄດ້? ໂດຍ. ກິນເຫຼົ້າກິນເບຍນີ້ໝາຍເຖິງບໍ່ໃຫ້ກິນເລີຍບໍ່ນ້ອງລະ? ບໍ່ມັກເລີຍ? ບໍ່ແມ່ນວ່າບໍ່ມັກເລີຍ ກໍກິນໄດ້ຢູ່. ຄວາມໝາຍວ່າບໍ່ໃຫ້ໄປຄູ່ມື້ບໍ່? ໂດຍ. ແຕ່ວ່າຄັນວ່າດົນໆແລ້ວເພິ່ນຢາກໄປແລ້ວໃຫ້ໄປບໍ່? ໂດຍ. ສ່ວນໂຕນ້ອງເອງມັກບໍ່ສາວ ໄປ ຫຼິ້ນໄປທ່ຽວ? ບໍ່ປານໃດ. ຫາກອອກງານໄດ້ບໍ່? ໂດຍ. ຄັນມີສາມີຕ້ອງມີງານຄູ່ເດ້ເນາະ ໄປດົງໄປດອງ ໄປໃສກໍຕ້ອງໄປເປັນຄູ່ ກໍອອກງານໄດ້ເນາະ. ບໍ່ໄດ້ແບບວ່າຄາລຳອີ່ຫຍັງບໍ່? ບໍ່. ໂດຍ ຂໍອະນຸຍາດຖາມແບບອ້າຍນ້ອງຈັກຄົນກໍເຈົ້າ? ອ້າຍນ້ອງ. ມີອ້າຍນ້ອງຈັກຄົນກໍ? ມີເອື້ອຍຄົນດຽວ. ເຈົ້າເປັນລູກສາວຫຼ້າເນາະ? ໂດຍ. ຍັງຮຽນບໍ່? ອອກແລ້ວ. ເຄີຍໄປເຮັດງານຝັ່ງໄທບໍ່ນ້ອງລະ? ບໍ່ເຄີຍ. ຢາກໄປຢູ່ບໍ່? ຢາກໄປ. ເຄີຍລົມກັບພໍ່ກັບແມ່ບໍ່ວ່າເພິ່ນໃຫ້ໄປບໍ່? ໃຫ້ໄປ ເພິ່ນວ່າເພິ່ນຊິເຮັດບັດໃຫ້ຢູ່. ຄັນມີແບບວ່າຄົນຕິດຕໍ່ງານມາເລີຍເດ້ສະ ຊິໄປບໍ່? ໄປ. ແບບວ່າ FC ນີ້ນະ ແບບເພິ່ນກໍມີທັງພໍ່ຄ້າຊາວຂາຍເນາະ ບາງຄົນກໍມີທຸລະກິດເປັນຮ້ານຂາຍເຄື່ອງ ແບບຮ້ານເຫຼົ້າຮ້ານເບຍຈັ່ງຊີ້ນະ ສົນໃຈບໍ່? ສົນໃຈ. ຫຼືວ່າງານແບບໃດທີ່ວ່ານ້ອງຢາກເຮັດຊະ? ແບບຂາຍເຝີ. ອໍ ເປັນແບບວ່າ ເປັນຄົນຂາຍເອງເລີຍ ຫຼືວ່າເປັນເດັກເສີບ? ເດັກເສີບນີ້. ແບບຢູ່ຮ້ານຂາຍກ໋ວຍຕອກກ໋ວຍຕຽວກໍສົນໃຈເນາະ? ໂດຍ. ເປັນງານບົງງານບ້ານສົນໃຈບໍ່? ສົນໃຈ. ແຕ່ວ່າຕອນນີ້ຍັງບໍ່ມີບັດນີ້ເນາະ? ໂດຍ. ຄັນວ່າເພິ່ນອອກ ແບບວ່າເຈົ້ານາຍນີ້ເພິ່ນເຮັດບັດໃຫ້ກ່ອນຈັ່ງຊີ້ນະ ຊິໄປແທ້ບໍ່? ໄປ. ສຳລັບຄົນທີ່ວ່າຢາກໄດ້ຄົນງານເນາະ ໄປເຮັດວຽກເຮັດງານ ກໍສາມາດທັກມາຄຸຍກັບນ້ອງເພິ່ນສ່ວນຕົວໄດ້ເນາະ ລົມກັບເພິ່ນເອງເລື່ອງວ່າໄປແບບໃດ ຫຼືວ່າແນວໃດເນາະ ເງິນດົງເງິນເດືອນແມ່ນຄຸຍກັນເນາະ. ໂດຍ. ຫຼືວ່າມີໃນໃຈບໍ່ ຢາກໄດ້ເງິນເດືອນປະມານເທົ່າໃດ? ບໍ່ມີເງິນເດືອນໃນໃຈ ໄດ້ເທົ່າໃດກໍເອົາ. ມັກງານແບບໃດ ກິນຢູ່ນຳບໍ່ ຫຼືວ່າຢາກຢູ່ເອງ? ກິນຢູ່ນຳ. ອໍ ແຮງມັກແມ່ນບໍ່? ໂດຍ. ນ້ອງເພິ່ນເປັນຄົນຊິແບບນັ້ນນະ ບໍ່ເລືອກງານເນາະ ບໍ່ເລືອກງານນີ້ກໍບໍ່ເລືອກ ເງິນເດືອນນີ້ກໍແລ້ວແຕ່ວ່າເພິ່ນເຫັນສົມຄວນມາລົມກັນ. ຫາກຊຸມື້ນີ້ກໍແບບວ່າເຮົາຂາຍເຄື່ອງນີ້ສາມມື້ຕໍ່ອາທິດເນາະ ກໍກຸ້ມຢູ່ກຸ້ມກິນບໍ່? ກຸ້ມຢູ່. ເວລາໄດ້ເງິນມານີ້ໃຫ້ເຖົ້າພໍ່ເຖົ້າແມ່ບໍ່ ຫຼືວ່ານ້ອງເກັບເອງ? ໃຫ້ເຖົ້າພໍ່ເຖົ້າແມ່. ຄັນເຮົາເອງ ຫຼືວ່ານ້ອງເອງນີ້ນະ ແບບໃຊ້ເງິນເດືອນໜຶ່ງປະມານຈັກລ້ານ? ບໍ່ຮູ້ວ່າຈັກລ້ານ. ຫຼາຍບໍ່? ໜ້າຊິຫຼາຍຢູ່. ສົມມຸດມື້ໜຶ່ງນີ້ນະ ມື້ໜຶ່ງນີ້ເຮົາເບິດຈັກແສນນີ້ ເຮົາຢູ່ເຮືອນແບບນີ້? ປະມານແສນປາຍ. ກໍຊິຕົກຢູ່ເດືອນ 3 ລ້ານກວ່າເນາະ. ມັກແບບວ່າຊື້ເຄື່ອງສຳອົງສຳອາງ ເສື້ອຜົງເສື້ອຜ້າຢູ່ບໍ່ເລີຍ? ບໍ່ປານໃດ. ເປັນຄົນແບບວ່າບໍ່ຄ່ອຍມັກແຕ່ງນົງແຕ່ງໜ້າ. ເປັນແນວໃດສະນິໄສນ້ອງ? ຫຼັກໆເວົ້າໃຫ້ FC ຟັງແດ່. ນິໄສນ້ອງເອງເປັນແນວໃດ? ບໍ່ຮູ້ກັບຕົວເອງຄືກັນວ່າເປັນແນວໃດ. ເປັນຄົນແບບໃດນະ? ບໍ່ຮູ້ເລີຍ. ເປັນຄົນມັກຮ້າຍບໍ່ຈັ່ງຊີ້? ບໍ່. ເປັນຄົນບໍ່ມັກຮ້າຍ. ບໍ່ຄ່ອຍສຸງສິງກັບໃຜບໍ່ ຫຼືວ່າສຸງສິງຢູ່? ບໍ່ຄ່ອຍສຸງສິງກັບໃຜ. ເປັນຜູ້ບ່າວນ້ອຍໆແນວໆ ແບບແຖວບ້ານເຂົາກໍບໍ່ໄດ້ມາຈີບເຮົາບໍ່ນ້ອງລະ? ບໍ່. ກໍເປີດໃຈໃຫ້ແບບທຸກຄົນຢູ່ ແຕ່ວ່າເພິ່ນບໍ່ເຂົ້າມາຄຸຍເອງບໍ່? ໂດຍ. ອັນນີ້ຫາຄືແບບວ່າຄັນມີຄົນທີ່ເພິ່ນພ້ອມເອົາເລີຍເນາະ ນ້ອງຫຼ້າຄິດວ່າຈະສ້າງຄອບຄົວເລີຍບໍ່ ຫຼືວ່າແບບໃດ? ແບບຍັງບໍ່ສ້າງຄອບຄົວເລີຍ. ຍັງບໍ່ທັນຢາກສ້າງຄອບຄົວ? ໂດຍ. ປະມານຈັກເດືອນ ນ້ອງຫຼ້າຊິພ້ອມສ້າງ? ປະມານ 2-3 ເດືອນແຫຼະ. ເປັນແນວໃດໃນຄວາມຄິດນ້ອງ ສົມມຸດວ່າເຫັນກັນແລ້ວເອົາກັນເລີຍນະ? ມັນໄວໂພດ. ບໍ່ຄິດບໍ່ວ່າເພິ່ນຈິງຈັງກັບເຮົາ? ຄິດ. ແຕ່ກໍບໍ່ພ້ອມເບາະ? ໂດຍ. ເຄີຍເຈີແລ້ວບໍ່ ຄົນທີ່ວ່າແບບເພິ່ນເຂົ້າມາແລ້ວເພິ່ນຢາກໄດ້ນ້ອງເປັນລູກເປັນເມຍເລີຍນະ? ຍັງບໍ່ເຄີຍ. ຫາກມີເນາະ ມີຄົນທີ່ວ່າເພິ່ນຕາມຫາແບບພັນລະຍາເນາະ ເຫັນແລ້ວເພິ່ນຢາກໄດ້ເລີຍປະມານນີ້. ແຕ່ສຳລັບນ້ອງນີ້ກໍແມ່ນຈະໄດ້ຜ່ານກ່ອນບໍ? ໂດຍ. ເພາະວ່າຍັງບໍ່ທັນຢາກເອົາປຶບເອົາປັບເລີຍ. ໂດຍ. ຄວາມຄິດຂອງນ້ອງຄືໄວໂພດບໍ ຫຼືວ່າຢ້ານ? ໄວໂພດ. ແຕ່ບໍ່ໄດ້ຢ້ານເພິ່ນບໍ? ຢ້ານກໍຢ້ານຢູ່ ແຕ່ບໍ່ຢ້ານປານໃດ. ເອົ້າ ທາງນັ້ນກໍຮ້າຍກັນແລ້ວເນາະ. ຄືແບບວ່າຢ້ານ ໃນຄວາມຄິດຢ້ານເຮົາຕາມບ້ານ ບ້ານເຮົາແບບນີ້ເນາະ ເຂດຊົນນະບົດກໍຊິຢ້ານແບບ ເລື່ອງແບບວ່າເພິ່ນເປັນຄົນແບບໃດ ເຮົາອາດຈະບໍ່ຮູ້ ຄັນບໍ່ຄຸຍກັນເນາະ. ໂດຍ. ຄືກັນທຸກຄົນເລີຍ FC ນີ້ຊິເຫັນນ້ອງເພິ່ນນີ້ ແຕ່ວ່ານ້ອງເພິ່ນນີ້ອາດຈະຍັງບໍ່ໄດ້ເຫັນ FC ໄດ້ເນາະ ວ່າເປັນປະມານໃດ. ຄັນຊິມາຫາຮອດເຮືອນຮອດຊານ ມານັ່ງເວົ້າຕົວຈິງເລີຍຈ້ະ ກໍໄດ້ນັ້ນນະ. ເອີ ບໍ່ມີບັນຫາເນາະ. ໂດຍ. ໂອ້ ທາງພໍ່ທາງແມ່ບໍ່ວ່າບໍ່ ຄັນວ່າ FC ມາຮອດເຮືອນຮອດຊານ? ບໍ່ຮູ້ນຳເພິ່ນນະ ກໍບອກເພິ່ນລ່ວງໜ້າ ຖ້າເພິ່ນວ່າກໍບອກເພິ່ນ ບໍ່ໃຫ້ເພິ່ນມາ. ເຄີຍມີອັນຜູ້ບ່າວມາຫຼິ້ນເຮືອນບໍ່? ບໍ່ເຄີຍ. ວ່າຊິຖາມວ່າເພິ່ນຮ້າຍບໍ່ ກໍບໍ່ເຄີຍອີກແຫຼະເນາະ. ເອີ ຊົງຊິຮ້າຍບໍ່ ຖ້າພໍ່ຖ້າແມ່ ຫຼືວ່າຊົງໃຈດີ? ເພິ່ນກໍຮ້າຍຢູ່. ເວລາເຮົາໄປຫຼິ້ນໄປຫຍັງນີ້ ຄອບເພິ່ນຄັກແນ່ບໍ່? ໂດຍ. ສົມມຸດວ່າເຈົ້າມັກເນາະ ສົມມຸດວ່າຄົນເຂົ້າມາຄຸຍນີ້ ເຈົ້າມັກເລີຍ ພໍ່ແມ່ເພິ່ນບໍ່ມັກຈັ່ງຊີ້ນະ ຄິດວ່າຊິເອົາບໍ່ຊະ? ບໍ່ເອົາ. ອໍ ສະແດງວ່າໜຸ່ມໆທີ່ຊິເຂົ້າມານີ້ຕ້ອງເຂົ້າທາງພໍ່ທາງແມ່ນຳເດີນີ້ເນາະ. ຄັນຊະນະໃຈພໍ່ໃຈແມ່ນີ້ກໍຖືວ່າໄດ້ໄປແລ້ວ 50 ເປີເຊັນເນາະ ແລ້ວກໍມາຈີບນ້ອງອີກ ອີກ 50 ເປີເຊັນ ເປັນ 100 ໄດ້ເລີຍແມ່ນບໍ່? ໂດຍ. ເອີ ເປັນລູກສາວຫຼ້າ ຢາກຢູ່ນຳເຖົ້າພໍ່ເຖົ້າແມ່ບໍ່ ຫຼືວ່າຢາກຢູ່ເຮືອນຕົວເອງ? ຢາກອອກເຮືອນຕົວເອງ? ເຮົາຢາກຢູ່ກັບພໍ່ຕູ້ ພໍ່ຕູ້ແມ່ຕູ້. ຢາກຢູ່ນຳເພິ່ນຫຼາຍກວ່າ. ໂດຍ. ຄັນຜົວແບບ ຄັນເຮົາມີຜົວ ຫຼືວ່າມີສາມີ ກໍເອົາເພິ່ນມາຢູ່ນຳບໍ່? ໂດຍ. ເອີ ບໍ່ຄິດຢາກໄປຢູ່ທາງໄກບໍ່? ບໍ່. ເປັນຫຍັງນ້ອງລະ? ຢ້ານບໍ່ມີຄົນເບິ່ງພໍ່ຕູ້ແມ່ຕູ້. ສະຫຼຸບບໍ່ແມ່ນພໍ່ກັບແມ່ບໍ່ ເປັນພໍ່ຕູ້ແມ່ຕູ້? ໂດຍ. ພໍ່ກັບແມ່ຢູ່ໄທເບິດ. ເອີ ອັນຕອນນີ້ຫານ້ອງອາໄສຢູ່ກັບພໍ່ຕູ້ ແລະ ແມ່ຕູ້. ໂດຍ. ອັນເພິ່ນຍັງແຂງແຮງທັງສອງບໍ່? ໂດຍ. ເອົາໄປມາແບບໄດ້ປົກກະຕິ ແບບເຮັດວຽກເຮັດງານໄດ້ປົກກະຕິ? ວຽກງານເຮັດບໍ່ໄດ້ປານໃດເພິ່ນ. ອໍ ເພິ່ນເລີ່ມແບບວ່າເຖົ້າແລ້ວເນາະ. ໂດຍ. ກໍເລີ່ມຢາກພັກຜ່ອນແລ້ວ. ແບບພໍ່ກັບແມ່ເພິ່ນນະຢູ່ຝັ່ງໄທພຸ້ນ ເພິ່ນໄປແຕ່ດົນແລ້ວບໍ່? ໂດຍ. ໄປແຕ່ຈັກປີ? ປະມານໄປຕັ້ງແຕ່ 9 ປີ 10 ປີ. ແບບວ່າເພິ່ນບໍ່ໄດ້ມາຢ້ຽມມາຢາມເຮົາເລີຍບໍ່? ມາຢູ່. ປີໜຶ່ງນີ້ຈັກເທື່ອນ້ອງລະ? ເທື່ອໜຶ່ງ. ເພິ່ນມາຫັ້ນ? ໂດຍ. ກໍບໍ່ໄດ້ຮູ້ສຶກວ່າຄິດຮອດແຮງບໍ່? ບໍ່. ຢູ່ໄດ້ເນາະ. ໂດຍ. ສະແດງວ່ານ້ອງເພິ່ນກໍເລີ່ມໃຫຍ່ແລ້ວເນາະທຸກຄົນ ກໍມີແບບວ່າຢູ່ໄດ້ ຖ້າພໍ່ຖ້າແມ່ບໍ່ໄດ້ຢູ່ນຳທຸກມື້ກໍຢູ່ໄດ້ຢູ່ເນາະ. ໂດຍ. ກໍໂທຫາກັນທຸກມື້ບໍ່? ກໍບໍ່ໄດ້ທຸກມື້. ດົນໆໂທເທື່ອໜຶ່ງ. ໂດຍ. ເລື່ອງເງິນເລື່ອງຄຳເພິ່ນກໍແບບວ່າຝາກມາໃຫ້ທຸກເດືອນເລີຍບໍ່ນ້ອງລະ? ບໍ່ໄດ້ ກໍບໍ່ໄດ້ທຸກເດືອນ. ຖ້າພໍ່ຖ້າແມ່ຝາກໃຫ້ຫັ້ນໃດ. ໂດຍ. ຄັນເດືອນໃດເພິ່ນບໍ່ຝາກເດ ສະເອົານຳໃຜ? ເອົານຳອາ. ໂອເຄເນາະທຸກຄົນ ຊິວ່າໃດ ນ້ອງເພິ່ນກໍອາໄສຢູ່ກັບແມ່ຕູ້ ແລະ ພໍ່ຕູ້ ໄຮ່ນາຕາກ້ານີ້ແມ່ນບໍ່ໄດ້ເຮັດເລີຍ? ໂດຍ. ບໍ່ມີຄົນພາເຮັດບໍ່? ແມ່ນ. ຫາກມີຢູ່ບໍ່ແລນາກະ? ມີ. ຄືຊື້ເຂົ້າກິນ? ເຂົາເຮັດແລ້ວເຂົາເອົາມາໃຫ້. ເຂົາມາເຮັດນາເຮົາແຫຼະ ເຂົາເອົາໃຫ້ຄ່ານາ. ໂດຍ. ອັນມັນກຸ້ມກິນບໍ່ນ້ອງລະ? ກຸ້ມ. ປາໂຕ ເດືອນໜຶ່ງ ສົມມຸດວ່າເຮົາອັນສີເຂົ້າສານໜຶ່ງສອບນີ້ນະເນາະ ກຸ້ມກິນປະມານຈັກເດືອນ? 2 ເດືອນນີ້ 2 ເດືອນປາຍ. ບໍ່ເປືອງປານໃດເນາະ ເຂົ້ານີ້. ຈຳເພາະເພິ່ນຈັ່ງວ່າກຸ້ມເນາະ. ໂອເຄ ສະຫຼຸບແລ້ວຕອນນີ້ເພິ່ນກໍຍັງໂສດເນາະ. ໜຸ່ມໆຄົນໃດສົນໃຈ ຢາກໂອ້ລົມ ຫຼືວ່າຢາກຄຸຍກັບນ້ອງເພິ່ນ ກໍສາມາດຄຸຍໄດ້ ຢູ່ໃນໜ້າໄມ ເພິ່ນກໍຊິເອົາເວົ້າໜ້ອຍແດ່ຈັກໜ້ອຍເນາະ. ຄັນວ່າທັກມາທຳຄວາມຮູ້ຈັກ ເພິ່ນກໍຊິເວົ້າຫຼາຍຢູ່ ເພິ່ນວ່າ. ອັນນີ້ກໍຢາກເຂີນບໍ່ ຫຼືວ່າແນວໃດ? ຕັ້ງບໍ່ມີຄວາມເວົ້າ. ເຂີນ. ໂອເຄ ຄືທາງເຮົາກໍໄດ້ໂອ້ລົມກັບເພິ່ນ ກໍຖືວ່າດົນພໍສົມຄວນເນາະ. ຕໍ່ໄປກໍຊິໄດ້ເອົາເງິນໃຫ້ເພິ່ນໄວ້ເຕີມບັດເຕີມເບີເນາະ 100,000 ກີບ. ອັນນີ້ຫາເປັນເງິນຈາກຜູ້ໃຫຍ່ທີ່ວ່າເພິ່ນຊັບພອດທາງຊ່ອງຢູທູບເອື້ອຍຢູ່ເນາະ. ເພິ່ນກໍຝາກມາໃຫ້ສາວໂສດທຸກຄົນເນາະ ທີ່ວ່າຖ່າຍຄລິບຫັ້ນແຫຼະ ກໍຄົນລະ 100,000 ເນາະ. ຄືນ້ອງນີ້ກໍໃຫ້ 100,000 ກີບຄືກັນ. ອັນນັ້ນລະ ຂອບໃຈເພິ່ນແດ່. ຂອບໃຈເດີ ຂອບໃຈຫຼາຍໆ. ໂດຍ ພໍໄດ້ເຕີມບັດເຕີມເບີເນາະ. ໂດຍ. 100,000 ກີບໄດ້ຈັກມື້? ສາມມື້. ບັດຫັ້ນນະ? ໂດຍ. ໂອເຄເນາະທຸກຄົນ ສຳລັບຄລິບນີ້ທາງສາວບຸນປຽງກັບນ້ອງເນາະ ຊິໄດ້ຂໍໂຕຈົບໄວ້ກ່ອນ. ມື້ໜ້າລົມກັນໃໝ່ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ.